ແລ່ນນຳຫາກະແຈລົດ ຫຼົບໄປຫຼົບມາຈົນບໍ່ໄດ້ຖ່າຍຄລິບມື້ນີ້ພີ່ນ້ອງເນາະ. ບໍ່ມີກຸນແຈປິດມັນດັບບໍ່ໄດ້ລົດເນາະ. ຊື່ເຈີດເທີນຢູ່ເນາະ ສາວນາ 15 ຖືວ່າງາມພີ່ນ້ອງເນາະ ໂຕຕົງແກ່ນເລີຍເນາະ ພີ່ນ້ອງເນາະ. ຕັດພາບຕັດຊ່ອງມາອີກບາດນີ້ກະຢູ່ດິນດອນຕອນຫຍ້າຂອງບ່າວອາເຈືອງເພິ່ນເດີພີ່ນ້ອງເນາະ. ໂອ້ ເນາະ ມາມື້ນີ້ບັດວ່າແປ້ນເອີດເຕີດເນາະ. ໂອ້ຍ ໜໍ່ກ້ວຍຕັດແລ້ວກໍແທງໜໍ່ມາໃໝ່ພີ່ນ້ອງເນາະ. ປູກເທື່ອດຽວຖືວ່າຄຸ້ມຄ່າອັນນີ້ເນາະ. ເອົາ ຄືເກົ່າພີ່ນ້ອງເນາະ ຫຼັງຈາກບ້ານແກ່ງທອງ ແລ້ວກະໃຫ້ທາງໜຸ່ມຫຼໍ່ໃຈສະປອດພາມາຮອດບ້ານອັນພີ້ຊະແລ້ວ ເຊັ່ນເດີນທາງມາໄກໆ. ທາງນ້ອງອາເຈືອງເພິ່ນມາແລ້ວພີ່ນ້ອງເນາະ. ປາໂທ້ ສະອາດງາມຕາແປ້ນເອີດເຕີດເນາະນ້ອງເນາະ. ໂອ້ຍເນາະ ໂດຍ ສະບາຍດີນ້ອງ. ເອົ້າ ຍິ້ມມາແຕ່ໄກແທ້ລູກ. ເອົາ ຕິດອາຕຶມກັນຈັກບາດ. ໃສ ຢາກໄດ້ບໍ່? ໃຫຍ່ມາຈັ່ງເວົ້າເດີ. ໂດຍ ເນາະ. ທຸຈ້າເປັນແລ້ວບໍ່? ທຸຈ້າເປັນແລ້ວບໍ່? ໃສ ທຸຈ້າຢູ່ຫະ? ຈັບມືເພິ່ນທຸຈ້າເດີ ນ້ອງເຈືອງເດີເນາະ. ສອນເພິ່ນໄວ້ແຕ່ນ້ອຍເນາະ. ໂທ້ ມົວມອງນີ້ພີ່ນ້ອງເນາະ ກ້ອງບໍ່ເພິ່ງກໍໄດ້. ເອົາ ອັນ ເອີຍເນາະ ໂອ້ ມາຮອດກະພໍ້ອຸປະກອນໂລດເນາະ. ສາຍສົ່ງເພິ່ນມາສົ່ງໄວຂະໜາດເລີຍນີ້ເນາະ. ແລ້ວລູກຢາກເວົ້າແລ້ວບໍ່ລູກ? ເນາະ ເອົາ ພີ່ນ້ອງເນາະ ເບິ່ງກ່ອນ ຫາມຸມກ້ອງໃຫ້ປ້າລຸງຈັກບາດກ່ອນ. ເສົາຈັກຕົ້ນເດ້ນ້ອງອາເຈືອງ? ເພິ່ນສັ່ງມາໃຫ້ຈັກຕົ້ນນີ້? ຫົກຕົ້ນ. ຫົກຕົ້ນບໍ່? ໂດຍ ໂອ້ ເນາະ ຍັງຊິມີເສົາດິນອີກເດີພີ່ນ້ອງເນາະ. ໂດຍ ຄວາມຍາວປະມານຈັກແມັດເກາະ? ກໍໄດ້ ໜຶ່ງ ສອງ 3 ແມັດ 3 ແມັດ 5 ຫຼື 3 ແມັດນີ້ແຫຼະເນາະ. ໂດຍ ເອົາ ຕະກູກ່ອນຈັກບາດພີ່ນ້ອງເນາະ. ເອົາ ກ່ອນອື່ນເດີພີ່ນ້ອງ ທັກທາຍເນາະ ກາບທັກທາຍສະບາຍດີຜູ້ໃຫຍ່ໃຈດີ ແລະ FC ເບິດທຸກທ່ານທີ່ເຂົ້າມາຮັບມາຊົມຊ່ອງຢູທູບບ່າວເຜິ້ງເຄີຍຫຼ້າຄືເກົ່າ ບໍ່ວ່າຝັ່ງໄທ ຝັ່ງລາວ ແລະກະທັງຝັ່ງຕ່າງປະເທດ ກໍຍິນດີຕ້ອນຮັບເຂົ້າສູ່ຊ່ອງຢູທູບບ່າວເຜິ້ງເຄີຍຫຼ້າອີກເຊັ່ນເຄີຍພີ່ນ້ອງເນາະ. ໂດຍ ແລ້ວລູກ ຢາກເວົ້າຫຼືບໍ່? ລາວມີຂວັນເດ້ພີ່ນ້ອງເນາະ. ເພິ່ນເອີ້ນເປັນຫຍັງເກາະ ເພິ່ນເອີ້ນຂວັນເນາະ ຂວັນໃນໜ້າຜາກເລີຍ. ໃສ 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 ບໍ່ໄຫ້ບໍ່ຮ້ອງພີ່ນ້ອງເນາະ. ຖ້າວ່າຖືກຫຼັກອະນາໄມໃນການກິນເຂົ້າກິນນ້ຳເນາະ ກິນນົມເປັນເວລາ ກິນເຂົ້າເປັນເວລາ ເດັກນ້ອຍເພິ່ນຊິບໍ່ໄຫ້ນະ. ແຕ່ແພງເດ້ພີ່ນ້ອງເນາະ ບໍ່ໄຫ້ບໍ່ຮ້ອງລາວກໍໄດ້ເນາະ. ຫາກະມາມື້ນີ້ບໍ່ນ້ອງອາເຈືອງ ເສົານີ້? ໂດຍ ປາດໂທ້ ຫົກຕົ້ນພີ່ນ້ອງເນາະ ເສົາໜ້າ 10 ໜ້າ 10 ບໍ່? ໜ້າ 15 ໜ້າ 15 ຄືນ້ອຍແທ້ລະ ໜ້າ 15 ນີ້ ເສົາໜ້າ 15. ໂດຍ ຍາວ 3 ແມັດພີ່ນ້ອງເນາະ ໜຶ່ງ ສອງ 2 ແມັດ 50 ບໍ່ຈັກອັນນີ້ 2 ແມັດ 50 ເນາະ. ໂດຍ ຂໍໂທດຂໍອະໄພພີ່ນ້ອງເນາະ. ອ້າວ ກະເພາະຂຶ້ນບາດນີ້ ເອົາເນາະ ເພາະວ່າທາງບ່າວຊຽງເພິ່ນສັ່ງເສົາດິນເນາະ ເພາະວ່າບໍລິເວນນີ້ນ້ຳຖ້ວມ ຖ້ວມສູງເດ້ພີ່ນ້ອງເນາະ. ແລະ ພີ້ຄາບມັນພີ້ ພີ້ ຖ້ວມຮອດຕົ້ນກ້ວຍເນາະ ເຈືອງວ່າ ປີກີ້ນີ້ຖືວ່າຖ້ວມໜ້ອຍພີ່ນ້ອງ ຂຶ້ນຮາດໄປຮອດພູ ຮອດຕົ້ນໄຜ່ພຸ້ນ. ທາງນ້ອງຊອນພາຍ່າງລົງມາເບິ່ງເນາະ. ໂດຍ ເອົາ ເປັນຈັ່ງໃດບ່າວຕັ້ມ ເຫັນເບິດຢູ່ບໍ່? ໂອເຄເນາະ. ເອົາ ເປັນທັງອັນຄົນຂັບລົດ ເປັນທັງຕາກ້ອງບາດນີ້ພີ່ນ້ອງເນາະ. ເອົາ ອາໄສໄປເພິ່ງກັນແລະກັນພີ່ນ້ອງເນາະ. ແມ່ເຈົ້າໄປໃສລູກມື້ນີ້? ແມ່ໄປໃສ? ຮະ? ທຸຈ້າດູ ທຸຈ້າໄປ ທຸຈ້າໄດ້ ເອົາມືຂຶ້ນຢູ່ ທຸຈ້າໄປ ທຸຈ້າ ທຸຈ້າ ທຸຈ້າຊະເດີເນາະ. ສອນໄປເລື້ອຍໆ ກໍຊິເປັນເອງດອກ ທຸຈ້າ ເນາະ. ພະຍາຍາມເວົ້າລາວກັບເພິ່ນຫຼາຍໆເດີນ້ອງເດີ. ໂດຍ ເນາະ. ມີໃຜແດ່ເຂົ້າມາມື້ນີ້ນ້ອງ? ມີບ່າວຈັນ ແລ້ວກະບ່າວໄລ ໂດຍ ແລ້ວກະບ່າວຊຽງ. ໂດຍ ບ່າວໄລ ບ່າວຊຽງ. ໂດຍ ທັງລຸງຈັນ ແລ້ວກະທັງບ່າວບຸນສາລະວັນເນາະ. ໂດຍ ໂອ້ ມີຂ່າວດີເພີ່ມເຕີມອີກບໍ່ເດ້ມື້ນີ້ເນາະ? ມີຢູ່. ໂອ້ ມີຂ່າວດີອີກແລ້ວເນາະ. ໂດຍ ມີຂ່າວດີແນວໃດເນາະ? ຢາກຮູ້ເດ້ພີ່ນ້ອງເນາະ. ເອົາເສີຍຜົມກ່ອນຈັກບາດ. ແມ່ໃຈດີຝາກເງິນ. ໂດຍ. 3000 ບາດ. 3000 ບາດ. ໂດຍ. ສົມທົບເຮືອນບໍ່ ຫຼືວ່າ? ສົມທົບເຮືອນ. ໂອ້ ສົມທົບເຮືອນ. ຕອນນີ້ທາງທີມງານນຳມາແຈ້ງສົມທົບຍອດນີ້ເທົ່າໃດແລ້ວ? ພໍຊິຮູ້ຢູ່ບໍ່? ກະຮູ້ຢູ່ ແຕ່ວ່າລືມໄປແລ້ວ. ຮູ້ຢູ່ແຕ່ລືມເນາະ. ໂດຍ. ເພິ່ນບອກຢູ່ແຕ່ກະລືມ ພີ່ນ້ອງເນາະ ຄືວ່າແຫຼະເນາະ ທີມງານເຮົາກຳລັງໄລ່ກັນເຂົ້າມາ ຜັດປ່ຽນກັນ ຈັກຊິຈຳອັນໃດແດ່. ໂດຍ. ເນາະ. ທາງເມຍໄປຮູດເຂົ້າເນາະ. ໂດຍ. ໄຄຢູ່ດອກ ພີ່ນ້ອງເນາະ ລູກເພິ່ນປະນົມແມ່ແຫຼະ ມີແຕ່ກິນນົມຊົງເນາະ ແລ້ວກະເຂົ້າ ອັນນັ້ນກະລ້ຽງງ່າຍ ປ້ອນງ່າຍຢູ່ດອກເນາະ. ມີແຕ່ຄອງຄອຍຖ້າໃຫ້ເສົາທາງເພິ່ນແຫ້ງເນາະ. ໂດຍ. ໃກ້ໆນີ້ແຫຼະ ເສົາກະໄດ້ ໃນເຮືອນພໍ່ບ້ານນີ້ແຫຼະ ພີ່ນ້ອງເນາະ. 3 ແມັດບໍ່ 4 ແມັດນີ້ແຫຼະ ແລ້ວກະຊິຍົກສູງຂຶ້ນ ເຮັດເປັນເສົາບ່າຕໍ່ກັບໄມ້ນີ້ ພີ່ນ້ອງເນາະ. ໂດຍ. ຍົກຂຶ້ນເລີຍ ສູງໆແດ່. ຖ້າເກີດວ່າເຮົາເຮັດເສົາດິນນີ້ເນາະ ນ້ຳກັດເຊາະຫຼາຍປີ ມັນກະຊິປວກຂຶ້ນ ມອດຂຶ້ນຫັ້ນນະ. ໂດຍ. ກະທາງບ່າວຊຽງກະຄິດຖືກ ພີ່ນ້ອງເນາະ ແລ້ວກະທາງປ້າລຸງ FC ນຳແດ່ຫັ້ນແຫຼະ ແນະນຳມາເນາະ ກະເລີຍໄດ້ເປັນເສົາປູນແບບວ່າຢູ່ດົນເລີຍເນາະ. ທີ່ນີ້ 20 ລ້ານ ພີ່ນ້ອງເນາະ 20 ລ້ານກີບ. ໂອ້ 20 ລ້ານກີບນີ້ ຄຳວ່າກີບນີ້ກະບໍ່ໄດ້ນ້ອຍໆເດ້ ພີ່ນ້ອງ 20 ລ້ານນີ້ກະໄດ້ເນາະ ບໍ່ແມ່ນເທົ່າໃດເກາະ 20000 ປາຍ 20000 ປາຍພຸ້ນເດ້ ພີ່ນ້ອງເນາະ ເກືອບ 30000 ພຸ້ນຈັກເນາະ. ມາເພິ່ນກະຕົກເລກແດ່ໜ້ອຍໜຶ່ງເນາະ ເລດເງິນກະບໍ່ສ່ຳເກົ່າ ແຕ່ລະມື້ແຕ່ລະເວັນກະໄດ້. ໂອ້ ອັນນີ້ຄວນດິນເຮັດຫຍັງນ້ອງອັນນີ້? ໂດຍ ບ່ອນປູກຜັກ. ປູກຜັກບໍ່ນີ້? ໂດຍ. ໂອ້ ໂທ້ ອັນນີ້ຕົ້ນມັນເອົາມາສຽບໃສ່ບໍ່ນ້ອງ? ໂດຍ. ເອົາໆ ເນາະ ເອົາເນາະ ມີແຕ່ປົວລະບັດຮັກສາປັດແປງເອົາແຫຼະເນາະນ້ອງເນາະ. ໂດຍ. ເປັນແນວໃດທາງຄອບຄົວໄວ້ ໄດ້ມາຫາມາແອ່ນຢູ່ບໍ່ ມາຈັບນັ້ນຈັບນີ້ຊ່ອຍຢູ່ບໍ່? ລາວຍັງຄາວຽກ. ລາວກະຢາກຊ່ອຍຢູ່. ໂດຍ. ໂດຍ. ຍາມນີ້ຮູດເຂົ້າ. ໂອ້ ຍາມນີ້ຮູດເຂົ້າແດ່. ໂດຍ. ເວົ້າດັງໆກະໄດ້ໜ້ອຍເນາະ ເພາະໄມອ້າຍມັນບໍ່ຢາກດີປານໃດເນາະ. ໂດຍ. ເນາະ ເອົາ ທາງເມຍເພິ່ນໄປຮູດເຂົ້າ ສັບປ່ຽນກັນເນາະນ້ອງເນາະ. ໂດຍ. ຜົວເມື່ອຍເມຍໄປ ເມຍເມື່ອຍຜົວໄປ. ໂດຍ. ເອົາ ປ່ຽນກັນເນາະ. ໄດ້ຈັກສອບແລ້ວຮູດເຂົ້າ ຕັ້ງແຕ່ຮູດມານີ້ເນາະ? ປະມານ 10 ປາຍສອບແລ້ວ. ໂອ້ 10 ປາຍສອບ ກຸ້ມປີບໍ່ 10 ປາຍສອບນີ້? ບໍ່ກຸ້ມແຫຼະ. ບໍ່ກຸ້ມເນາະ. ໂດຍ. ກິນເບິດເຮືອນບໍ່ ຫຼືວ່າມີແຕ່ຊຸມເຈົ້າ? ຄັນເຮົາອອກຢູ່ຕ່າງແລ້ວກະກິນສອງຜົວເມຍເຮົາ. ສອງຜົວເມຍເນາະ. ໂດຍ. ເອົາ ກະອົດເອົາເດີນ້ອງເດີເນາະ. ໂດຍ. ເພິ່ນຢາກໄດ້ໄມເດ້ພີ່ນ້ອງເນາະ ເບິ່ງ ອັນນີ້ ອັນນີ້ ເອົານີ້ຫຼິ້ນກ່ອນ ເອົາ ຮຶບ ເດີ ຫັ້ນລະ ເອົາ ບໍ່ເປັນຫຍັງດອກພີ່ນ້ອງເນາະ ປິດແໜ້ນຢູ່ ບໍ່ຖິ້ມເພິ່ນດອກເນາະ. ນ້ອງຂວັນໃນໜ້າຜາກ ເຄີຍເຫັນແຕ່ສອງຂວັນທາງຫຼັງ ອັນນີ້ມາເຫັນຂວັນທາງໜ້າຜາກ ອັນນີ້ເນາະ. ເລີຍ ນີ້ ອາລົມດີແທ້. ຊິຂຸດໃຫ້ນານຜັກບໍ່ນ້ອງອັນນີ້? ໂດຍ. ທາງບ່າວຊຽງບໍ່ແຈ້ງຍອດ 3000 ບາດນະ? ໂດຍ. ເອົາເງິນ 11 ລ້ານເນາະ 11 ລ້ານບໍ່ຕອນນັ້ນເນາະນ້ອງເນາະ? ໂດຍ. ທາງບ່າວຊຽງກໍໄດ້ຊື້ເສົາໄມ້ ແລ້ວກໍເສົາປູນເນາະ ກໍຈັກຍັງເທົ່າໃດເນາະ ແລ້ວກໍສົມທົບມາອີກ 3000 ບາດເນາະ. ເອົາເນາະ ຖ້າວ່າຜູ້ໃຫຍ່ໃຈດີເນາະ ມອງເຫັນ ແລະ ຢາກຊົດຊ່ອຍເນາະ ໃນດ້ານໃດກໍຕິດຕໍ່ທາງທີມງານເຮົາມາໄດ້ເດີພີ່ນ້ອງເດີເນາະ. ເອົາ ບໍ່ວ່າໃຜກໍຕາມແຕ່ພີ່ນ້ອງເນາະ ທາງຊ່ອງທາງໃດ ທາງທີມງານເຮົາກໍດີໃຈເບິດນຳເນາະ. ໂດຍ. ດີໃຈນຳເບິດສູ່ຜູ້ສູ່ຄົນຫັ້ນລະພີ່ນ້ອງເນາະ ຫຼືວ່າຢາກໃຫ້ທາງບ່າວເຜິ້ງເປັນສະພານບຸນໃຫ້ ຕິດຕໍ່ມາໄດ້ເດີພີ່ນ້ອງເອີຍເນາະ. ໂດຍ. ພໍໄດ້ເດັກໄດ້ນ້ອຍຕື່ມກັນແຫຼະເນາະນ້ອງເນາະ. ໂດຍ. ເອົາ ຄ່ຳມືດອີກແລ້ວພີ່ນ້ອງເອີຍເນາະ ມື້ນີ້ບ່າວເຜິ້ງເຮັດກະແຈລົດເຮຍເນາະ ມັນຫຼວມ ມັນຂີ່ໄປແລ້ວມັນຫຼຸດອອກ. ໂອ້ຍເນາະ ວາສະໜາບັກເຜິ້ງອີກແລ້ວພີ່ນ້ອງເນາະ. ໄປໃຫ້ເພິ່ນສ່ຽນກະແຈໃຫ້ໃໝ່ ກໍນັດກັນວ່າບ່າຍໂມງ ໄປຫາບ່າຍໂມງ ເພາະວ່າປິດຮ້ານປະຂ້ອຍ. ໂອ້ຍ ກໍເລີຍໄດ້ທາງບ່າວຕັ້ມສຸດຫຼໍ່ເນາະ. ໂດຍ. ມາສົ່ງ ພົບພໍ້ເພິ່ນໃນຮ້ານຕັດຜົມຫັ້ນລະພີ່ນ້ອງເນາະ. ໂອ້ ໄກໃດ໋ນີ້ ບໍ່ແມ່ນວ່າໃກ້ໃດ໋ 30 ປາຍຫຼັກ ເກືອບ 40 ພຸ້ນໃດ໋ນີ້ມານີ້ເນາະ. ເຂົ້າບ້ານໜອງຫົວ ແລ້ວກໍອອກມາ ແລ້ວກໍຫາເຈືອງເນາະ. ເອົາ ມື້ນີ້ຄືວ່າທາງນ້ອງສອນຊິລົງໄປນອນນຳສາມກົກສາມເຂີຍພີ່ນ້ອງເນາະ ກໍເປັນສີ່ຄົນບາດນີ້ເນາະ. ໂດຍ. ເອົາ ເອົາ ສຳລັບເຈົ້ານ້ອງ ນ້ອງສອນນີ້ເປັນແນວໃດ ນ້ອງສອນນີ້ ສຳລັບໃນແບບວ່າຄວາມຮູ້ສຶກຂອງເຈົ້າຫັ້ນນະ? ກະດີຢູ່. ດີເນາະ. ໂດຍ. ເວົ້າດັງໆອີກໜ້ອຍໜຶ່ງ. ໂດຍ. ດີເນາະ. ດີ. ຊ່ອຍເຫຼືອເກື້ອກູນໝູ່ຄູ່ນີ້ ຊ່ອຍເຕັມທີ່ ບໍ່ມີປະຢັດແຮງພີ່ນ້ອງເນາະ. ໂດຍ. ໄປເອົາແຮງ ໄປກົ້ນມັນນີ້ກໍ ປາດໂທ້ ພີ່ນ້ອງເນາະ ໄມ້ກົ້ນມັນນະຈົນຫັກເນາະ ລາວເຮັດນະ. ໂດຍ. ນ້ອງອາເຈືອງຄືກັນພີ່ນ້ອງ ລາວໂຕນ້ອຍຢູ່ ແຕ່ລາວກໍເກັ່ງ ລາວກໍເຮັດໄດ້ຫຼາຍຢ່າງຢູ່ເນາະ. ທາງນ້ອງຊອນນີ້ຊິໄດ້ພະລະກຳລັງ. ໂດຍ. ຜູ້ນີ້ຊິເຮັດໄປເລື້ອຍໆ ແຕ່ວ່າຊິໃຊ້ຄວາມຄິດໄປນຳ ເຮັດໄປນຳ. ທາງນ້ອງຊອນສັ່ງໂຕນີ້ເດີ ຕຳ ຕຳ ຕຳໃສ່ແລ້ວແມ່ນແລ້ວ. ມື້ນັ້ນກໍຕັດຕົ້ນໄຜ່ນີ້ເນາະ. ໂດຍ. ມືລາວຈົນພອງເບິດພີ່ນ້ອງເນາະ. ໂອ້ຍ ອ້າວ ນ້ອງ ບັດຫຼຸມອັນນີ້ເດ້ສະ ຫຼຸມອາຕຶມນີ້ ຫຼຸມບອມນີ້ເຮັດແນວໃດ? ໃຫ້ມັນແຫ້ງແລ້ວຈັ່ງຈູດ. ມັນຊິບໍ່ຕຸ່ມຂຶ້ນມາບໍ່? ຈັກແຫຼະ ຢ້ານມີລະເບີດ. ໂອ້ ເພິ່ນມາກວດມາເຊັກແລ້ວບໍ່? ບໍ່. ຫັ້ນ ລະວັງເດີ ຈູດແລ້ວ ແລ້ວກໍມີແຕ່ໜີໄປໄກໆເນາະ. ໂດຍ. ມື້ວານນີ້ເນາະ ທາງບ່າວຊຽງຢືນຢູ່ນີ້. ໂດຍ. ທາງອ້າຍຍ່າງມາຮອດເຮືອນນ້ອງຊອນ. ໂດຍ. ລົດສິບລໍ້ແລ່ນຜ່ານ ສຽງດັງຕຶ້ມ ລົດຫຼຽວມາຫາບ່າວຊຽງ ຕົກໃຈນະພີ່ນ້ອງເນາະ ດ້ວຍຄວາມຕົກໃຈ ຫຼຽວມາຫາບ່າວຊຽງ ລົດວ່າໄຄແນ່ ເຫັນເພິ່ນຢືນຢູ່ກໍໂລ່ງໃຈ. ໂດຍ. ໂອ້ ລົດສິບລໍ້ຢາງແຕກອັນນີ້ວ່າ. ເອົ້າ ໂອ້ ມົດກັດໄດ໋ນີ້ ເບິ່ງເດີ ມົດກັດລູກເດີ ມົດດຳ. ໂດຍ. ນັ້ນໆ ຂາວແທ້ນີ້ເນາະ ຂາວໄດ້ໃຜແທ້ນີ້. ອ້າວ ທາງພໍ່ປູ່ມາຫາຢູ່ບໍ່? ທາງພໍ່ເຖົ້າແມ່ເຖົ້າໄດ້ມາຢ້ຽມມາແອ່ນຢູ່ບໍ່? ບໍ່. ທາງອັນພໍ່ເມຍແມ່ເມຍນັ້ນ? ບໍ່. ເພິ່ນມາແຕ່ຕອນນັ້ນເນາະ. ໂດຍ. ດຽວນີ້ລາວກໍຄາວຽກແຮງ. ເພິ່ນຄາຮູດເຂົ້າພີ່ນ້ອງເນາະ. ໂດຍ. ໂອ້ ກະເຕົາເດີມື້ນີ້ເນາະ. ໂດຍ. ກະເຕົາລຶເຫື່ອໄຫຼໄຂ່ຍ້ອຍບາດນີ້. ປາດໂທ້ ຜູ້ວຽກມີດມີດພີ່ນ້ອງເນາະ. ຊິປູກຫຍັງນ້ອງກະນີ້? ປູກຜັກກາດ ແລ້ວກະໝາກຫຸ່ງ. ຜັກກາດ ໝາກຫຸ່ງ ໝາກເຜັດເນາະ ອາຕ່ຽວເນາະ ປູກອາຕ່ຽວ ໝາກເຂືອ. ໂດຍ. ຂາດບໍ່ໄດ້ຄືໃບໝາກກູດ ສ່ວນມາກບໍ່ເຫັນພີ່ນ້ອງເນາະ ຕົ້ນໝາກກູດ ຕົ້ນໃບໝາກກູດຢູ່ທາງບ້ານເຮົານີ້ ເຫັນແຕ່ຕົ້ນໝາກນາວສ່ວນຫຼາຍເນາະ. ຫາຍາກຕົ້ນໃບໝາກກູດນີ້. ເນາະ ເອົາປິດດີໆເບິ່ງລູກເບິ່ງ ທາງປາກນີ້ ໄດ້ຢູ່ ໂອເຄ. ເນາະ ຮ້ອນພີ່ນ້ອງເນາະ. ມີງົບຕື່ມມາອີກ 3,000 ບາດ ກະລ້ານກວ່າເນາະ ລ້ານປາຍ ລ້ານແປດ ລ້ານເກົ້ານີ້ແຫຼະເນາະ. ໂອ້ ແມ່ນແຫຼະ ລ້ານແປດ ລ້ານເກົ້າ ພີ່ນ້ອງເນາະ. ສ່ວນມາກມັນເປັນຫຼຸມນີ້ ເປັນຫຼຸມບອມເບິດບໍ່ນ້ອງອັນນີ້? ໂດຍ. ປາດໂທ້ ອັນນີ້ທາງສວນນ້ອງຊອນພີ່ນ້ອງເນາະ ສວນອ້າຍເພິ່ນນັ້ນແຫຼະ ແຕ່ວ່ານ້ອງຊອນເພິ່ນມາປົວລະບັດປັດເກ່ຍໃຫ້ ປູ້ ຕູ້ແປນເອີເຕີທາງນັ້ນພີ່ນ້ອງເນາະ. ໂດຍ. ສຸດຍອດເລີຍນ້ອງຊອນນີ້ ນ້ອງອາເຈືອງກໍບໍ່ແພ້ໃຜພີ່ນ້ອງເນາະ ຄືກັນລາວກໍໄດ້. ໂດຍ. ຂະໜາດມີແຕ່ຄ່ອຍໆ ສັບໆ ແລ້ວກໍເກ່ຍລົງເນາະ. ອັນຕະລາຍແຕ່ອັນນີ້ແຫຼະພີ່ນ້ອງເນາະ ເພາະວ່າມີອັນຫຼຸມບອມເນາະ ຈັກມັນຊິເບິດ ຫຼືມັນຊິແນວໃດ ທາງໃກ້ບ້ານນີ້ຊິເພິ່ນໜ້າຊິມາກວດເບິດແລ້ວບໍ່ຈັກເນາະ. ໂດຍ. ບໍ່ ບໍ່ເນາະ. ໂດຍ. ກໍລະມັດລະວັງເອົາແຫຼະເນາະ. ໂດຍ. ມີແຕ່ຈູດແລ້ວກໍປົບໄປໄກໆ ເວລາເພິ່ນຂຶ້ນໄປຈູດໄຮ່ຢູ່ເທິງນີ້ກໍເພິ່ນຊິປົບເດ້ເນາະນ້ອງເນາະ. ໂດຍ. ເວລາເພິ່ນຈູດແລ້ວເພິ່ນຊິໜີ. ໄດ້ຍິນແລ້ວດອກສຽງຕຶມຕຳຕຶມຕຳຂຶ້ນນະ. ໄດ້ຫຍັງກິນເຂົ້າມື້ນີ້? ໄດ້ກິນໄຂ່. ກິນໄຂ່ ໄຂ່ບ້ານເຈົ້ານີ້ເອີ້ນແນວໃດນ້ອງ? ໄຕຣຕຣວຍ. ຮະ? ໄຕຣຕຣວຍ. ໄຕຣຕຣວຍ. ໂດຍ. ໄຕຣຕຣວຍເດີພີ່ນ້ອງເດີ. ອັນບັດໄກ່ເດ້ຊະ? ໄກ່ຕຣວຍ. ອໍ ໄກ່ນີ້ຕຣວຍ. ໂດຍ. ໄຂ່ນີ້ໄຕຣຕຣວຍ. ໂດຍ. ໄຕຣນີ້ຄືໄຂ່ ຕຣວຍນີ້ຄືໄກ່ເນາະ. ໄຕຣຕຣວຍ ໄຕນີ້ກໍຄືໄກ່ ຄືໄຂ່ ຕຣວຍນີ້ຄືໄກ່ ໄຕຣຕຣວຍ. ລາວ ມີເພິ່ນຕົກແລ້ວ. ໂອ້ຍ ໃສ່ເບິ່ງເຊັດກ່ອນ. ເສື້ອບ່າວເຜິ້ງ ແລ້ວກໍໃສ່ກະປຸກກະດິນຊະບໍ່ຈັກ. ໂດຍ. ຊັກແລ້ວເນາະ. ອ້າວລູກ. ໂດຍ. ເອົາເນາະ ກຳລັງອັນເປັນຕາແພງເນາະ. ທາງບ່າວເຜິ້ງກໍຄິດຮອດນ້ອງອິນເຕີຈ່ອຍໆ ຫຼາຍຟ້າຫຼາຍມື້ແລ້ວເດ້ ບໍ່ໄດ້ກັບເມືອນີ້ກໍໄດ້. ເອົ້າ ອີກບໍ່ກີ່ມື້ແລ້ວພີ່ນ້ອງເນາະ. ຟັງເບິ່ງນີ້ແຫຼະ ດຳດິນໃຫ້ນ້ອງຕົ້ນກ້າເພິ່ນແລ້ວເສຍກ່ອນເນາະ ເພາະວ່າທາງພີ່ເພິ່ນຝາກຝັງເອົາໄວ້ເນາະ. ທາງເຮົາກໍຢາກເຮັດໃຫ້ມັນແລ້ວມັນທົ່ວ. ໂດຍ. ແລ້ວກໍຈັ່ງເດີນທາງກັບບ້ານເສຍກ່ອນບາດນີ້ພີ່ນ້ອງເນາະ. ມື້ນີ້ກໍບໍ່ທັນແລ້ວພີ່ນ້ອງເນາະ ແລ່ນນຳຫາກະແຈລົດນະ ຫຼົບໄປຫຼົບມາຈົນບໍ່ໄດ້ຖ່າຍຄລິບມື້ນີ້ພີ່ນ້ອງເນາະ. ບໍ່ມີກະແຈປິດນະ ມັນດັບບໍ່ໄດ້ລົດຫັ້ນເນາະ. ຕ້ອງອຸດທໍ່ເອົາແລ້ວມັນດັບບາດນີ້ເນາະ. ເອົາເຂົ້າໄປຮ້ານຊ່າງເພິ່ນກະ 2 ຊົ່ວໂມງເພິ່ນວ່າເນາະ. ໄປປະມານ ໂດຍ 11 ໂມງ ປະມານບ່າຍໂມງໜຶ່ງໄປ ແບບວ່າປິດຮ້ານປະຂ້ອຍ. ໂອ້ຍ ຂ້ອຍກໍເລີຍພຸ້ນແຫຼະພີ່ນ້ອງເນາະ ຈັກຊິເຮັດແນວໃດ ເຫັນແຕ່ນີ້ແຫຼະ ຊ່າງຕັດຜົມນີ້ແຫຼະເນາະ. ເນາະ ຮອດໃສເລີຍນ້ອງ ທາງເບິດເລີຍແມ່ນບໍ່ນີ້ນະ? ໂດຍ. ທັງຖາງທັງເຜົາ. ກ້ວຍນີ້ກໍບຸບເຟເລີຍເນາະ. ໂດຍ. ໃຜຢາກກໍກິນ ກິນເນາະ. ໂອ້ ເພິ່ນມາສົ່ງແຕ່ເຫິງແລ້ວບໍ່ນ້ອງສາວ ແຕ່ເຊົ້າພຸ້ນບໍ່ນີ້? ຕອນທ່ຽງລາວມາສົ່ງ. ອໍ ທ່ຽງນີ້ເນາະ. ໂດຍ. 26 ຕົ້ນພີ່ນ້ອງເນາະ ເຫຼືອແຕ່ເສົາປູນເດີພີ່ນ້ອງເດີ ບັດນີ້ເດີເນາະ. ເອົາ ໃສລະບາດນີ້ ນີ້ແຫຼະເນາະ ເສົາໜ້າ 15 ບໍ່ນ້ອງອາເຈືອງ? ໂດຍ. ຊື່ເຈີດເທີນຢູ່ເນາະ. ເສົາໜ້າ 15 ຖືວ່າງາມພີ່ນ້ອງເນາະ ໂຕຕົງແກ່ນເລີຍ. ຈັກຊິແມ່ນໄມ້ຫຍັງກັບໄມ້ຫຍັງແດ່ນີ້ ແມ່ນໄມ້ບົກບໍ່ນີ້? ບໍ່ແມ່ນເນາະ ໄມ້ບົກ. ທາງນີ້ເພິ່ນຊິບໍ່ເຮັດເຮືອນເດ້ພີ່ນ້ອງເນາະ. ເພິ່ນຢ້ານຟ້າຜ່າ ເພິ່ນວ່າຫັ້ນນະ ຄວາມເຊື່ອເພິ່ນ. ແຕ່ ປາດ ພາອ້າຍຍ່າງເລາະເບິ່ງນານຜັກຈັກເລັກຈັກນ້ອຍດູນ້ອງ. ໂດຍ. ມີແຜນການວ່າຊິປູກຫຍັງ? ມີແລ້ວບໍ່ເມລັດພັນຜັກ? ມີແລ້ວ. ໃຜເອົາມາໃຫ້? ແມ່ໃຈດີ. ໂອ້ ແມ່ໃຈດີເພິ່ນເນາະ. ໂອ້ ໂດຍ ດີອົກດີໃຈນຳ ຂອບບຸນຂອບຄຸນຫຼາຍໆເນາະ ທາງແມ່ໃຈດີທາງຝັ່ງໄທບໍ່ນ້ອງ? ໂດຍ. ໂດຍ. ໂອ້ຍ ສ່ວນມາກນີ້ທາງຝັ່ງໄທນ້ຳຈິດນ້ຳໃຈຢືນໜຶ່ງເດີພີ່ນ້ອງເດີເນາະ. ອັນນີ້ແຫຼະ ຖ້າວ່າເຮົາເຜົາປຶບ ແລ້ວກະຖ້າວ່າຝົນຕົກມາ ນ້ຳມັນກໍບໍ່ຢູ່ບໍ່ນ້ອງນີ້ ມັນແຫ້ງບໍ່? ມັນຢູ່. ໄອ້ຕົ້ນໝາກຫວດພີ່ນ້ອງເນາະ. ຮອດນີ້ເນາະ ເຈົ້າຊິປູກແບບລຽນຍາວເລີຍເນາະນ້ອງເນາະ. ໂດຍ. ອັນນີ້ຮອດຫັ້ນຫຼັກດິນນ້ອງເພິ່ນເນາະ. ໂດຍ. ໂອ້ຍ ນີ້ແຫຼະ ມີແຕ່ສັບເກ່ຍລົງມາມື້ລະກ້ອນສອງກ້ອນກໍໄດ້ເນາະ ເກ່ຍລົງມາ. ເຜົາແລ້ວກໍຈະເກ່ຍດິນມາໃສ່ ຄືຊິບໍ່ພໍດອກພີ່ນ້ອງເນາະ. ນອກຈາກວ່າໃຫ້ທາງອັນລົດຟອດເພິ່ນນັ້ນໄຖໃຫ້ພີ່ນ້ອງເນາະ ໄຖຕັ້ງແຕ່ພຸ້ນເນາະ ກວດມາແລ້ວກໍຕຳນີ້ ແລ້ວກໍລົງນີ້ເນາະ. ເອົ້າ ສະບາຍດີບັກຫຼ້າ ສະບາຍດີເດີ. ຊົງຜົມ ໂອ້ ເທ່ອີ່ຫຼີເນາະ. ເອົາ ເອົາ ປູນ ຫົວແຊວໆ ພີ່ນ້ອງເນາະ. ເອົາ ໃສເນາະ ເຈືອງຮອດໃສເສົານະ ພາອ້າຍຍ່າງໄປເບິ່ງຢູ່ຫັ້ນ. ໂດຍ. ເນາະ ເອົາ ໃຄລູກເພິ່ນບໍ່ໃຫ້ມາຮ້ອງພີ່ນ້ອງເນາະ. ເອົາງ່າຍ ເອົາສະບາຍເນາະ. ຮອດຫຼັກນີ້ ຮອດນີ້ເນາະ. ໂດຍ. ແລ້ວກໍໄປໃສຕໍ່ນ້ອງບາດນີ້ ຍ່າງເບິ່ງຢູ່ຫັ້ນ. ໄປພຸ້ນ. ມານີ້ເນາະ ອອກ ເອົາ ໂອ້ ດູ ປີນທ້ອງພັງລ່າງທາງນະ. ເອົາ ເຮັດ ສ່ຳເຈົ້າຊິເຮັດບັກຫຼ້າເນາະ. ຕິ ໂອ້ ຖືວ່າກວ້າງນີ້ປະມານ 10 ຍາວນີ້ປະມານ 20 ຜູ້ຈັກນີ້ເນາະ 10 ປາຍເນາະ. ເອົາເນາະ ມາຮອດນີ້ ເບິ່ງ ຊິເລັງໃຫ້ເບິ່ງທາງນີ້ພີ່ນ້ອງເດີ ເດີ ພຸ້ນເດີ ປັບ ພຸ້ນ ໃສ່ພຸ້ນ ໂອ້ ປັບມາເນາະ ໃສ່ແຫຼະ ເຫັນຢູ່ບໍ່ພີ່ນ້ອງ ລະຫົວ ອັນເດ ຢ້ຽມຫັ້ນລະເນາະ. ແລ້ວກໍມານີ້ບາດນີ້ ອັນນີ້ຕົງໄປບ່ອນອັນ ຕົ້ນມະຂາມ ຕົ້ນມະຂາມນ້ອຍພຸ້ນບໍ່ນ້ອງ? ໂດຍ. ອໍ ໃນຕຽງອັນບ່ອນຜູ້ຫຼໍ່ໆນີ້ບໍ່ແມ່ນເນາະ? ໂດຍ. ຢູ່ພຸ້ນພີ່ນ້ອງເນາະ ຢູ່ພຸ້ນພີ່ນ້ອງເອີຍເນາະ. ແລ້ວກໍເລັງຍາວມາຕາມອັນນັ້ນເລີຍ ປາດມານີ້ ແລ້ວກໍໃສ່ຫຼັກນັ້ນ. ຖືວ່າດິນນ້ອງເພິ່ນນີ້ເປັນສີ່ຫຼ່ຽມງາມເດ້ເນາະ. ໂຕ ກ້ວຍຊັ່ງເດ້ນີ້ເນາະ ຄືລູກລຽວພຽວບາງແທ້ນີ້ເນາະ. ເອົາ ພີ່ນ້ອງເນາະ ປ້າລຸງ FC ທ່ານໃດເນາະ ຮູ້ພືດພັນຜັກ ພືດພັນກ້ວຍ ກໍຄອມເມັນມາບອກທາງບ່າວເຜິ້ງແດ່ເນາະ ເພື່ອໄດ້ເປັນຄວາມຮູ້ໄປບອກຕໍ່ວ່າຊັ້ນຊະ. ເອົາ ຄ່ອຍຄ່ຳແລງລົງແລ້ວກໍຊິພາກັນຕ່າວຄືນວນກັບແລ້ວບາດນີ້ເນາະ. ໂດຍ. ເອົາ ເອົາ ອົມເຂົ້າໄປລູກເອີຍ. ຍັງບໍ່ມາເນາະ ທາງເມຍເຈົ້າເນາະ? ໂດຍ ຍັງ. ໄປແຕ່ຈັກໂມງຫະ? ໄປແຕ່ 4 ໂມງ. ໄປແຕ່ຕີ 4 ໂດຍ 4 ໂມງເຊົ້າ. 4 ໂມງ 5 ໂມງ. ປາດໂທ້ເນາະ 4 ໂມງ 5 ໂມງເພື່ອຮອດບາດນີ້ ພໍຮອດແລ້ວກໍເພື່ອຊິຍ່າງມາອີກບາດນີ້. ໂດຍ. ໄປຜູ້ດຽວບໍ່? ໄປກັບພໍ່ແມ່. ໄປກັບພໍ່ເຖົ້າແມ່ເຖົ້າເນາະ. ໂດຍ. ເອີຍ ພໍ່ປູ່ແມ່ຍ່າ. ໂດຍ. ເນາະ. ເອົາ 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 ຄັນຊັ້ນທາງອ້າຍກໍຊິຂໍໂຕລ່ຳລາກ່ອນເດີນ້ອງເດີ. ໂດຍ. ຄ່ອຍຄ່ຳແລງລົງແລ້ວເດ້ພີ່ນ້ອງເນາະ ພະອາທິດກໍອັດສະດົງລົງແລ້ວ ເຫັນແຕ່ແສງລິບຫຼີເນາະ. ທາງອ້າຍກໍຊິພຸ້ນແຫຼະ ບິນວີໆ ເມືອຄືນົກເຈົ້ານີ້ແຫຼະບາດນີ້ເນາະ. ໂດຍ. ເອົາ ຂໍອາຕຶ້ມນ້ອງມາເນາະ. ໂດຍ. ສະບາຍດີປ້າລຸງ. ສະບາຍດີ. ໂດຍເນາະ ເອົາ ສູ້ໆ ນ້ອງຊາຍເນາະ. ໂດຍ. ໂອ້ຍ ທາງອ້າຍກໍຢາກມີຂ່າວດີມາແຈ້ງເຈົ້າຢູ່ເດ້ເນາະ. ມິດຈີລີຢູ່ນ້ອງເອີຍເນາະ. ເອົາ ສູ້ໆ ບໍ່ວ່າມາທາງໃດກໍດີອົກດີໃຈນຳຄືກັນເນາະ. ໄປ ສຸດຫຼໍ່ເຮົາເນາະ ໄປພີ່ນ້ອງເນາະ. ເອົາ ພີ່ນ້ອງເນາະ ເດີນທາງກັບບ້ານກັບຊ່ອງກ່ອນ ບາດນີ້ຫາບ່ອນພັກບ່ອນເຊົາ ເນາະ ທາງຕູ້ພໍ່ຕູ້ແມ່ຂອງທາງບ່າວຕັ້ມແລ້ວໄປຈັກເນາະ. ໂອ້ຍ ໄປພີ່ນ້ອງເນາະ ບຸກປ່າຜ່າດົງໄປນີ້ລະເນາະ. ເອົ້າ ຊິດຊ້າຍເດີບ່າວຕັ້ມ ຊິດຊ້າຍເດີ. ລາວຕາກຜ້າເພິ່ນໄດ້ຫາ ຕົງໄປເລີຍ. ເອີຍ ຢ້ຳ ເອີຍ ເນາະ. ເອົາ ໄປພີ່ນ້ອງເນາະ ສຳລັບຄລິບນີ້ທາງບ່າວເຜິ້ງກໍຊິຂໍຕົວລາລົງແລ້ວພີ່ນ້ອງເນາະ. ຂອບຄຸນຂອບຄຸນທີ່ເຂົ້າມາຮັບມາຊົມຊ່ອງຢູທູບບ່າວເຜິ້ງຄືນຫຼາຍຄືເກົ່າພີ່ນ້ອງເນາະ. ພົບພໍ້ກັນຄລິບໜ້າ ຄລິບນີ້ລາແລ້ວ ສະບາຍດີເຈົ້າ.